ມື້ນີ້ ຂ້າພະເຈົ້າຢາກໃຊ້ເວລາສຶກສາພະຄຳຂອງພະເຈົ້າກັບພວກທ່ານ ພາຍໃຕ້ເທດສະໜາໃນຫົວຂໍ້ກອງທັບຂອງພະເຈົ້າ ແລະ ຄວາມເຊື່ອ. ເມື່ອພວກເຮົາເບິ່ງພະຄຳພີ, ພວກເຮົາຈະພົບບັນທຶກຫຼາຍຢ່າງກ່ຽວກັບກອງທັບຕ່າງໆ. ມີບັນທຶກຫຼາຍຢ່າງກ່ຽວກັບນັກຮົບຂອງກີເດໂອນ, ກ່ຽວກັບກອງທັບຂອງໂຢຊວຍ ແລະ ກ່ຽວກັບກອງທັບຂອງອິດສະຣາເອນ ໃນຫຼາຍໆບ່ອນທົ່ວພະຄຳພີ. ພວກເຮົາອາດຈະສົງໄສວ່າ ພະເຈົ້າໄດ້ຊົງບອກພວກເຮົາວ່າ ພະຄຳພີເປັນປຶ້ມທີ່ໃຫ້ປັນຍາແກ່ມະນຸດທຸກຄົນ ທີ່ນຳໄປເຖິງຄວາມພົ້ນ, ເປັນຫຍັງຈຶ່ງມີເລື່ອງລາວຫຼາຍຢ່າງກ່ຽວກັບກອງທັບ? ນີ້ແມ່ນຈຸດທີ່ໜ້າສົນໃຈຫຼາຍແທ້ໆ. ກອງທັບແມ່ນອົງການຈັດຕັ້ງທີ່ຈັດການກັບເລື່ອງທີ່ກ່ຽວຂ້ອງກັບຊີວິດໂດຍກົງ ບໍ່ແມ່ນບໍ? ກຳລັງທະຫານສາມາດຖືກເບິ່ງວ່າເປັນກຸ່ມພິເສດທີ່ຕັ້ງຢູ່ໃນສະຖານະການທີ່ຖ້າພວກເຂົາບໍ່ທຳລາຍສັດຕູ, ພວກເຂົາເອງກໍມີຄວາມສ່ຽງທີ່ຈະຖືກທຳລາຍ. ມື້ນີ້ ຂໍໃຫ້ເຮົາມາສຶກສາເຖິງພະປະສົງຂອງພະເຈົ້າຜ່ານພະຄຳພີ ດ້ວຍເທດສະໜາໃນຫົວຂໍ້ກອງທັບຂອງພະເຈົ້າ ແລະ ຄວາມເຊື່ອ. ຂໍໃຫ້ພວກເຮົາເປີດໄປໃນ 2 ຕີໂມທີ ບົດທີ 2. ຂໍໃຫ້ພວກເຮົາມາເບິ່ງໃນ 2 ຕີໂມທີ ບົດທີ 2 ຂໍ້ທີ 3. ຈົ່ງຮ່ວມໃນຄວາມທົນທຸກດັ່ງທະຫານຜູ້ສັດຊື່ຂອງພະເຢຊູຄຣິດ. ພວກເຮົາແມ່ນໃຜ? ພວກເຮົາແຕ່ລະຄົນແມ່ນທະຫານຜູ້ສັດຊື່ຂອງພະເຢຊູຄຣິດ. ກອງທັບແມ່ນກອງກຳລັງທີ່ສ້າງຕັ້ງຂຶ້ນໂດຍການລວມຕົວກັນຂອງທະຫານແຕ່ລະຄົນ ບໍ່ແມ່ນບໍ? ຈົ່ງຮ່ວມໃນຄວາມທົນທຸກດັ່ງເປັນທະຫານຜູ້ສັດຊື່ຂອງພະເຢຊູຄຣິດ. ທະຫານເຂົ້າປະຈຳການທີ່ຕ້ອງການໃຫ້ຜູ້ບັງຄັບບັນຊາພໍໃຈນຳຕົນ ກໍບໍ່ຫຍຸ້ງກ່ຽວກັບກິດທຸລະປະຈຳມື້ຂອງພົນລະເຮືອນ. ນີ້ແມ່ນສິ່ງທີ່ພະຄຳພີສອນພວກເຮົາ. ພະຄຳພີກ່າວແນວໃດກ່ຽວກັບພວກເຮົາ? ພະຄຳພີກ່າວວ່າພວກເຮົາເປັນທະຫານຜູ້ສັດຊື່ຂອງພະເຢຊູຄຣິດ. ຂໍໃຫ້ພວກເຮົາຊອກຫາຄວາມກ່ຽວຂ້ອງກັນລະຫວ່າງກອງທັບ ແລະ ຄວາມພົ້ນຂອງພວກເຮົາຜ່ານບາງສາກໃນປະຫວັດສາດຂອງພະຄຳພີ. ກ່ອນອື່ນໝົດ, ຂໍໃຫ້ພວກເຮົາມາເບິ່ງກ່ຽວກັບກອງທັບຂອງກີເດໂອນກ່ອນ. ຂໍໃຫ້ເຮົາເປີດໄປໃນປຶ້ມພວກຜູ້ປົກຄອງບົດທີ 7. ໃນເວລານັ້ນ, ຊົນຊາດອິດສະຣາເອນກຳລັງດຳລົງຊີວິດຢູ່ພາຍໃຕ້ການປົກຄອງທີ່ໂຫດຮ້າຍຂອງຊາວມີດີອານ, ທົນທຸກພາຍໃຕ້ການກົດຂີ່ຂົ່ມເຫງຢ່າງຕໍ່ເນື່ອງ. ຜ່ານກີເດໂອນ, ພະເຈົ້າໄດ້ຊົງປົດປ່ອຍຊາວອິດສະຣາເອນຈາກການກົດຂີ່ຂົ່ມເຫງຂອງຊາວມີດີອານ ແລະ ນຳພາພວກເຂົາເພື່ອທີ່ພວກເຂົາຈະສາມາດຟື້ນຟູອິດສະຫຼະພາບ ແລະ ອຳນາດອະທິປະໄຕຂອງພວກເຂົາກັບຄືນມາ. ຂໍໃຫ້ເຮົາມາເບິ່ງໃນບົດທີ 7 ຂໍ້ທີ 1. ໃນຂໍ້ທີ 1 ມີບັນທຶກໄວ້ວ່າ, ມື້ໜຶ່ງກີເດໂອນພ້ອມດ້ວຍທະຫານທັງໝົດຂອງລາວໄດ້ລຸກຂຶ້ນແຕ່ເຊົ້າໆ ແລ້ວກໍໄປຕັ້ງທີ່ໝັ້ນຢູ່ທາງບໍ່ນ້ຳຮາໂລດ. ສ່ວນພວກມີດີອານນັ້ນຕັ້ງທີ່ໝັ້ນຢູ່ຮ່ອມພູທາງທິດເໜືອໃກ້ກັບພູໂມເລ. ພະຜູ້ເປັນເຈົ້າບອກກີເດໂອນວ່າ, ຄົນທີ່ມານຳເຈົ້ານັ້ນມີຫຼາຍໂພດ, ເຮົາບໍ່ຢາກໃຫ້ມີຫຼາຍຄົນປານນັ້ນ ເພື່ອຜາບແພ້ພວກມີດີອານ. ເມື່ອຮົບຊະນະພວກມີດີອານແລ້ວ, ພວກເຂົາອວດຄິດວ່າໄຊຊະນະທີ່ໄດ້ມານັ້ນແມ່ນດ້ວຍກຳລັງຂອງຕົນເອງ, ໂດຍຈະບໍ່ຄິດວ່າເຮົາເປັນຜູ້ຊ່ວຍເຫຼືອ. ສະນັ້ນເຈົ້າຈົ່ງປະກາດແກ່ຄົນທັງຫຼາຍວ່າ, ຖ້າຜູ້ໃດ, ຄຳວ່າຜູ້ໃດໝາຍເຖິງໃຜ? ພວກເຂົາແມ່ນຜູ້ທີ່ຢ້ານຄົນແບບນັ້ນ, ໃຫ້ກັບຄືນເມືອສາ, ສ່ວນພວກເຮົາຈະຢູ່ທີ່ພູກິເລອາດນີ້. ເວົ້າອີກຢ່າງໜຶ່ງວ່າ, ຜູ້ທີ່ສັ່ນດ້ວຍຄວາມຢ້ານກົວ, ຜູ້ທີ່ບໍ່ເຊື່ອວ່າພະເຈົ້າຈະຊົງປະທານສະຫງ່າລາສີແຫ່ງໄຊຊະນະແກ່ຊາວອິດສະຣາເອນ, ຜູ້ທີ່ບໍ່ເຊື່ອວ່າພະເຈົ້າຊົງກຳລັງຊີ້ນຳ ແລະ ນຳພາເຫດການທັງໝົດເຫຼົ່ານີ້. ທຸກຄົນທີ່ຢ້ານວ່າຈະຖືກຂ້າໂດຍສັດຕູ, ພວກເຂົາທຸກຄົນໄດ້ຖືກບອກໃຫ້ເຮັດຫຍັງ? ກັບຄືນເມືອສາ. ການເປັນທະຫານຂອງພະເຈົ້າຊ່າງເປັນກຽດຢ່າງແທ້ຈິງ, ແຕ່ພະເຈົ້າໄດ້ຊົງສົ່ງທະຫານທັງໝົດທີ່ບໍ່ມີຄວາມເຊື່ອກັບຄືນເມືອບ້ານ, ໂດຍຊົງກ່າວວ່າໃຫ້ກັບຄືນເມືອສາ. ບັນດາຜູ້ທີ່ຍັງຄົງຢູ່ ແລະ ເຮັດບົດບາດຂອງພວກເຂົາໃນຖານະທະຫານ ແມ່ນຜູ້ທີ່ມີຄວາມເຊື່ອຢ່າງແທ້ຈິງໃນພະເຈົ້າ. ພວກເຮົາສາມາດຢືນຢັນໄດ້ວ່າ ໃນທຸກຍຸກທຸກສະໄໝ, ບໍ່ວ່າຈະເປັນໃນສະໄໝຂອງກີເດໂອນ, ສະໄໝຂອງໂຢຊວຍ ຫຼື ໃນສະໄໝຂອງໂມເຊກໍຕາມ, ພະເຈົ້າຊົງປາດຖະໜາບໍ່ພຽງແຕ່ກອງທັບຝ່າຍກາຍເທົ່ານັ້ນ, ແຕ່ຍັງຊົງປາດຖະໜາກອງທັບຝ່າຍຈິດວິນຍານໃນລັກສະນະດຽວກັນອີກດ້ວຍ. ຜູ້ທີ່ສັ່ນເຊັນດ້ວຍຄວາມຢ້ານກົວລ້ວນແຕ່ຖືກສົ່ງກັບບ້ານ. ດັ່ງນັ້ນຈຶ່ງມີ 22,000 ຄົນກັບຄືນເມືອ ແລະ ມີ 10,000 ຄົນຍັງເຫຼືອຢູ່. ໃນທ່າມກາງທະຫານ 32,000 ຄົນໃນກອງທັບ, 22,000 ຄົນໄດ້ສັ່ນເຊັນດ້ວຍຄວາມຢ້ານ. ເວົ້າອີກຢ່າງໜຶ່ງວ່າ, ພວກເຂົາແມ່ນຜູ້ທີ່ຂາດຄວາມເຊື່ອໃນພະເຈົ້າ, ພວກເຂົາທັງໝົດໄດ້ຖືກສົ່ງກັບບ້ານ. ກ່ຽວກັບນັກຮົບຂອງກີເດໂອນ, ພະເຈົ້າໄດ້ຊົງກ່າວວ່າ, ແມ່ນແຕ່ 10,000 ຄົນເທົ່ານັ້ນກໍຍັງຫຼາຍໂພດ. ພະເຈົ້າບໍ່ໄດ້ຊົງໃຫ້ເລື່ອງຈຳນວນຄົນ, ບໍ່ວ່າຈະຫຼາຍ ຫຼື ໜ້ອຍກໍຕາມ, ເປັນປັດໄຈທີ່ກຳນົດໄຊຊະນະ ຫຼື ຄວາມພ່າຍແພ້. ພະອົງຊົງສະແດງໃຫ້ພວກເຮົາເຫັນວ່າ ບັນຫາທີ່ແທ້ຈິງບໍ່ແມ່ນຂະໜາດຂອງກອງທັບ, ແຕ່ແມ່ນຄວາມເຊື່ອຂອງພວກເຂົາ, ຄືພວກເຂົາມີຄວາມເຊື່ອໃນພະເຈົ້າຫຼາຍພຽງໃດ. ໃນທ້າຍສຸດແລ້ວ, ທຸກສິ່ງລ້ວນເກີດຈາກຄວາມເຊື່ອ. ເບິ່ງຂໍ້ທີ 4. ແລ້ວພະຜູ້ເປັນເຈົ້າກໍກ່າວແກ່ກີເດໂອນອີກວ່າ, ເຈົ້າຍັງມີຄົນຫຼາຍໂພດ. ຈົ່ງພາພວກເຂົາລົງໄປທີ່ແຄມນ້ຳ, ແລ້ວໃນທີ່ນັ້ນເຮົາຈະຄັດເລືອກເອົາພວກເຂົາໃຫ້ເຈົ້າ. ຖ້າເຮົາບອກເຈົ້າວ່າບຸກຄົນໜຶ່ງຄວນໄປ, ລາວຈະໄປທັນທີ. ຖ້າເຮົາບອກວ່າບຸກຄົນໜຶ່ງບໍ່ຄວນໄປ, ລາວຈະບໍ່ໄດ້ໄປເປັນເດັດຂາດ. 그는 너와 함께 갈 것이요. 내가 누구를 가리켜 이르기를 이는 너와 함께 가지 말 것이라 하면 그는 가지 말 것이라 하신지라. ດັ່ງນັ້ນ ກີເດໂອນຈຶ່ງພາຊາວອິດສະຣາເອນໄປທີ່ແຄມນ້ຳ, ແລະ ພະຜູ້ເປັນເຈົ້າໄດ້ບອກລາວວ່າ, ຈົ່ງແຍກພວກທີ່ດື່ມນ້ຳໂດຍໃຊ້ລີ້ນ ແລະ ກິນຄືກັບໝາ ອອກຈາກພວກທີ່ຄຸກເຂົ່າລົງດື່ມ. 너는 따로 세우고 무릎을 꿇고 마시는 자도 그같이 하라 하시더니 ພວກທີ່ໃຊ້ມືກອບນ້ຳຂຶ້ນມາ ແລະ ກິນມີຢູ່ 300 ຄົນ. ສ່ວນທີ່ເຫຼືອນັ້ນແມ່ນພວກທີ່ຄຸກເຂົ່າລົງດື່ມ. ຂໍ້ທີ 7. ພະຜູ້ເປັນເຈົ້າຈຶ່ງບອກກີເດໂອນວ່າ, ເຮົາຈະຊ່ອຍກູ້ເອົາເຈົ້າ ແລະ ໃຫ້ເຈົ້າຮົບຊະນະຊາວມີດີອານດ້ວຍຈຳນວນ 300 ຄົນທີ່ກອບນ້ຳຂຶ້ນມາ ແລະ ກິນ. ແລ້ວຈົ່ງບອກພວກທີ່ເຫຼືອນັ້ນໃຫ້ກັບຄືນເມືອໝົດ. 각각 그 처소로 돌아갈 것이니라 하시더라 하고 했습니다. ໃນທ່າມກາງທະຫານ 32,000 ຄົນໃນກອງທັບ, 22,000 ຄົນໄດ້ສັ່ນເຊັນດ້ວຍຄວາມຢ້ານ. ມີພຽງແຕ່ຜູ້ຊາຍ 10,000 ຄົນເທົ່ານັ້ນທີ່ຍັງເຫຼືອ. ພວກເຂົາເວົ້າວ່າ, ພວກເຮົາບໍ່ຢ້ານເລີຍ. ພວກເຮົາຈະປະຕິບັດຕາມພະປະສົງຂອງພະເຈົ້າຈົນເຖິງທີ່ສຸດ. ເຖິງແມ່ນວ່າໃນທ່າມກາງ 10,000 ຄົນ, ພະເຈົ້າກໍໄດ້ຊົງເຫັນວ່າມີຜູ້ທີ່ເຖິງແມ່ນວ່າຈະກ້າຫານໃນເວລານັ້ນ, ແຕ່ກໍອາດຈະຄຸກເຂົ່າລົງດ້ວຍຄວາມຢ້ານກົວເມື່ອປະເຊີນກັບສະຖານະການບາງຢ່າງ, ພະອົງຈຶ່ງໄດ້ຊົງແຍກພວກເຂົາອອກເຊັ່ນກັນ. ເມື່ອພະອົງໄດ້ຊົງຄັດພວກເຂົາທັງໝົດອອກ, ຈົນເຫຼືອພຽງແຕ່ 300 ຄົນເທົ່ານັ້ນ. ເມື່ອພວກເຮົາເບິ່ງຜົນງານທີ່ໜ້າອັດສະຈັນຂອງກີເດໂອນ, ຜູ້ທີ່ໄດ້ເອົາຊະນະສັດຕູຫຼາຍສິບພັນຄົນດ້ວຍນັກຮົບ 300 ຄົນແຫ່ງຄວາມເຊື່ອ, 적군들을 온전히 다 물리친 놀라운 기드온의 역사를 바라볼 때 ພວກເຮົາກໍສາມາດຢືນຢັນໄດ້ວ່າ ຜູ້ທີ່ມີຄວາມເຊື່ອຢ່າງແທ້ຈິງໃນພະເຈົ້າໄດ້ຖືກເລືອກໃຫ້ເປັນກອງທັບຂອງພະເຈົ້າ. 선택했다는 사실을 확인할 수 있습니다. ພະເຈົ້າໄດ້ຊົງຄັດທຸກຄົນທີ່ໄດ້ຮັບອິດທິພົນຈາກສະພາບແວດລ້ອມ, ເງື່ອນໄຂ ຫຼື ສະຖານະການຕ່າງໆອອກ. 좌지우지될 사람들은 아예 하나님께서 다 골라내셨습니다. ໃນສະໄໝແຫ່ງຂ່າວປະເສີດນີ້ກໍເຊັ່ນດຽວກັນ, ດັ່ງທີ່ໄດ້ມີບັນທຶກໄວ້ໃນ 2 ຕີໂມທີບົດທີ 2, ພວກເຮົາຖືກເອີ້ນໃຫ້ເປັນທະຫານທີ່ສັດຊື່ຂອງພະຄຣິດ, ເຊັ່ນດຽວກັບກອງທັບຂອງກີເດໂອນ, ເພື່ອທີ່ຈະເປັນທະຫານທີ່ຖືກນຳໃຊ້ຢ່າງຖືກຕ້ອງຕໍ່ໜ້າພະເຈົ້າ, ພວກເຮົາຕ້ອງມີຄວາມເຊື່ອ. 바르게 쓰임되는 군대가 되려면 믿음이 필요합니다. ພວກເຮົາຕ້ອງຄິດກ່ຽວກັບວ່າ ໃຜເປັນຜູ້ນຳພາຂ່າວປະເສີດຂອງພວກເຮົາ, ໃຜເປັນຜູ້ຊີ້ນຳ ແລະ ຜົນໄດ້ຮັບທີ່ຈະເກີດຂຶ້ນກັບພວກເຮົາຈະເປັນແນວໃດ. 이걸 꼭히 생각해야 되겠습니다. ຜູ້ທີ່ຢ້ານກົວຄິດວ່າ ຈະເປັນແນວໃດຖ້າພວກເຮົາລົ້ມເຫຼວ? ຈະເປັນແນວໃດຖ້າບັນຫາເກີດຂຶ້ນຍ້ອນຄວາມລົ້ມເຫຼວຂອງພວກເຮົາ? ນັ້ນແມ່ນເຫດຜົນທີ່ພວກເຂົາຢ້ານກົວຢູ່ສະເໝີ. ພະເຈົ້າໄດ້ຊົງກະກຽມທຸກຢ່າງໄວ້ລ່ວງໜ້າແລ້ວ, ສິ່ງທີ່ພວກເຮົາຕ້ອງເຮັດແມ່ນໄປ. ພະອົງໄດ້ຊົງສັ່ງໃຫ້ພວກເຮົາໄປທີ່ສາມາເລຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ ແລະ ເຮັດໃຫ້ທຸກຊົນຊາດເປັນສາວົກ. ພະອົງໄດ້ຊົງອະທິບາຍທຸກຢ່າງທີ່ພວກເຮົາຕ້ອງເຮັດຢ່າງລະອຽດ. ຢ່າງໃດກໍຕາມ, ບາງຄົນໄດ້ສົງໄສວ່າສິ່ງນີ້ຈະໄດ້ຜົນແທ້ບໍ່? ຂ້ອຍບໍ່ມີຄວາມສາມາດເນື່ອງຈາກສະຖານະການຂອງຂ້ອຍ, ຂ້ອຍຄິດວ່າສິ່ງນີ້ເປັນໄປບໍ່ໄດ້ສຳລັບຂ້ອຍ. ດັ່ງເຊັ່ນນີ້, ແທນທີ່ຈະຄິດກ່ຽວກັບພະເຈົ້າ, ພວກເຂົາໄດ້ສືບຕໍ່ສຸມໃສ່ພຽງແຕ່ສະພາບການຂອງພວກເຂົາເທົ່ານັ້ນ. ເນື່ອງຈາກພວກເຂົາພຽງແຕ່ສຸມໃສ່ສະພາບການອ້ອມຂ້າງຂອງພວກເຂົາ, ໃນທີ່ສຸດ, ພວກເຂົາກໍພົບວ່າຕົນເອງຢູ່ໃນທ່າມກາງ 22,000 ຄົນທີ່ພະເຈົ້າໄດ້ຊົງແຍກອອກຈາກ 32,000 ຄົນ ແລະ ອີກເທື່ອໜຶ່ງໃນທ່າມກາງ 10,000 ຄົນທີ່ຖືກແຍກອອກຈາກ 300 ຄົນໂດຍທີ່ບໍ່ຮູ້ຕົວ. 300 명을 제외한 나머지 숫자에 자기도 모르는 사이에 들게 됩니다. ບັນດາທ່ານ, ພະເຈົ້າຊົງບໍ່ໄດ້ເບິ່ງທີ່ຈຳນວນຄົນ ແລະ ພະອົງກໍບໍ່ໄດ້ຊົງເລືອກຄົນໂດຍອີງໃສ່ສິລະປະການຕໍ່ສູ້ ຫຼື ທັກສະການໃຊ້ດາບຂອງພວກເຂົາ. 검술의 실력을 보고 뽑은 것도 아니고 ເມື່ອພະເຈົ້າຊົງເລືອກພວກເຂົາ, ເງື່ອນໄຂແມ່ນພວກເຂົາມີຄວາມເຊື່ອຢ່າງແທ້ຈິງໃນພະອົງຫຼືບໍ່ ແລະ ພະອົງໄດ້ຊົງປະທານໄຊຊະນະແກ່ຜູ້ຄົນເຫຼົ່ານັ້ນ. 승리를 주셨습니다. ໂດຍຜ່ານພະຄຳພີ, ພວກເຮົາສາມາດຢືນຢັນໄດ້ວ່າພະເຈົ້າໄດ້ຊົງປະຕິບັດ ແລະ ສຳເລັດວຽກງານທັງໝົດແຫ່ງຂ່າວປະເສີດທີ່ພະອົງຊົງຕັ້ງໃຈໄວ້ຜ່ານຜູ້ທີ່ມີຄວາມເຊື່ອເຊັ່ນນັ້ນ. 통해서 확인할 수가 있겠습니다. ຂໍໃຫ້ເຮົາມາເບິ່ງສາກແຫ່ງໄຊຊະນະໃນປຶ້ມພວກຜູ້ປົກຄອງບົດທີ 7 ໂດຍສັງເຂບນຳກັນ. ຂໍໃຫ້ໄປຕໍ່ໃນຂໍ້ທີ 19. ບົດທີ 7 ຂໍ້ທີ 19. ກິເດໂອນພ້ອມດ້ວຍຄົນຂອງຕົນ 100 ຄົນໄດ້ມາຮອດແຄມຄ້າຍກ່ອນທ່ຽງຄືນ ພໍດີເປັນເວລາທີ່ປ່ຽນຍາມໃໝ່. ໝາຍຄວາມວ່າເປັນເວລາທີ່ຜູ້ເຝົ້າຍາມປ່ຽນພຽນກັນ, ພວກເຂົາເປົ່າແກຂຶ້ນ ແລະ ທັບຮາຍທີ່ພວກເຂົາຖືໄປນັ້ນ. 번병에 재번할 때라. 나팔을 불며 손에 가졌던 항아리를 부수니라. ແລ້ວສອງໝວດອື່ນອີກກໍເຮັດຄືກັນ. ພວກເຂົາໃຊ້ມືເບື້ອງຊ້າຍຖືກະບອງ ແລະ ໃຊ້ມືເບື້ອງຂວາຖືແກ ທັງຮ້ອງຂຶ້ນວ່າ, ດາບເພື່ອພະຜູ້ເປັນເຈົ້າ ແລະ ເພື່ອກິເດໂອນ. 여호와와 기드온의 칼이여 하고 ທະຫານອິດສະຣາເອນຢືນຢູ່ປະຈຳທີ່ຂອງໃຜລາວອ້ອມຮອບຄ້າຍນັ້ນ ແລະ ກອງທັບທັງໝົດຂອງສັດຕູຈຶ່ງແລ່ນໜີໄປພ້ອມທັງສົ່ງສຽງດັງກ້ອງສະໜັ່ນ. ໃນຂະນະທີ່ທະຫານຂອງກິເດໂອນເປົ່າແກຂຶ້ນນັ້ນ, ພະຜູ້ເປັນເຈົ້າກໍບັນດານໃຫ້ຄົນທີ່ຢູ່ໃນຄ້າຍພັກຈັບດາບຂຶ້ນຕໍ່ສູ້ກັນເອງ. ພວກເຂົາແລ່ນໜີໄປທາງເມືອງຊາເລທານ ຈົນເຖິງເມືອງເບັດຊິດຕາ ແລະ ເມືອງອາເບນເມໂຮລາ ທີ່ຢູ່ໃກ້ບ້ານຕັບບັດ. 답밭에 가까운 아벨므홀라의 경계에 이르렀으며 ແລ້ວບັນດາຄົນຈາກເຜົ່າເນັບທາລີ, ເຜົ່າອາເຊ ແລະ ມານາເຊທັງສອງຟາກແມ່ນ້ຳກໍໄດ້ຖືກເອີ້ນໃຫ້ອອກໄປຕາມໄລ່ພວກມີດີອານເຊັ່ນກັນ. ດ້ວຍວິທີນີ້ມີທະຫານເສຍຊີວິດຈັກຄົນ? 얼마가 된다고 했습니까? ທະຫານຈຳນວນຫຼວງຫຼາຍເຖິງ 135,000 ຄົນໄດ້ພ່າຍແພ້ຢູ່ທີ່ນັ້ນ. 죽임을 당했습니다. ເຖິງແມ່ນວ່າມີພຽງແຕ່ 300 ຄົນຖືກເອີ້ນ, ແຕ່ຜົນໄດ້ຮັບທີ່ອັດສະຈັນດັ່ງກ່າວກໍໄດ້ເກີດຂຶ້ນ. ກົນລະຍຸດແຫ່ງໄຊຊະນະຂອງພະເຈົ້າຄືວິທີແຫ່ງໄຊຊະນະແມ່ນເລິກເຊິ່ງ. 어떤 그 방법은 기기묘묘합니다. ມະນຸດບໍ່ສາມາດຈິນຕະນາການໄດ້. ພວກເຮົາອາດຄິດວ່າພວກເຮົາຈະໂຈມຕີສັດຕູໄດ້ແນວໃດ? ພວກເຮົາຈະສາມາດຂ້າດ້ວຍລູກສອນໄດ້ຈັກຄົນ? ພວກເຮົາຈະຂ້າດ້ວຍດາບໄດ້ຈັກຄົນ? ໄຊຊະນະຈະມາເຖິງພວກເຮົາເມື່ອໃດ? 300 ຄົນຈະຂ້າ 135,000 ຄົນເປັນເລື່ອງທີ່ຈິນຕະນາການບໍ່ໄດ້. ຢ່າງໃດກໍຕາມ, ພະເຈົ້າໄດ້ຊົງນຳພາປະຫວັດສາດທັງໝົດໂດຍປາສະຈາກຄວາມຫຍຸ້ງຍາກ ເພື່ອໃຫ້ໄຊຊະນະເປັນຂອງກອງທັບກິເດໂອນ. 모든 역사를 그렇게 만들어 가셨습니다. ເງື່ອນໄຂດຽວທີ່ພະເຈົ້າຊົງພິຈາລະນາແມ່ນຄວາມເຊື່ອຂອງກອງທັບ. 그 한 가지를 보셨습니다. ດ້ວຍວິທີນີ້, ພະອົງໄດ້ຊົງເລືອກຄົນເຫຼົ່ານັ້ນ. 두려워 떠는 사람. ບາງຄົນສັ່ນເຊັນດ້ວຍຄວາມຢ້ານກົວ ແລະ ລັງເລໃຈໂດຍຄິດວ່າ ຈະເປັນແນວໃດຖ້າບໍ່ໄດ້ຮັບໄຊຊະນະ, ເຖິງແມ່ນວ່າເປັນກອງທັບຂອງພະເຈົ້າທີ່ພະອົງຊົງນຳພາເອງ, ພວກເຂົາກໍຢ້ານ, ສັ່ນເຊັນ, ກັງວົນເໝືອນດັ່ງກອງທັບທີ່ນຳພາໂດຍມະນຸດ. ຜູ້ຄົນທັງໝົດຖືກພະເຈົ້າຕັດສິດຈາກການເປັນສ່ວນໜຶ່ງຂອງກອງທັບ. 전부 하나님께서 그 군대의 자격을 없이 했습니다. ເມື່ອພວກເຮົາພິຈາລະນາເບິ່ງວຽກງານທີ່ອັດສະຈັນຂອງພະເຈົ້າໃນອະດີດ ທີ່ພະອົງໄດ້ຊົງເລືອກພຽງແຕ່ 300 ຄົນທີ່ເໝາະສົມ ແລະ ທຳລາຍ 135,000 ຄົນດ້ວຍວິທີທີ່ໜ້າງຶດງໍຢ່າງແທ້ຈິງ, ຄືກັບວ່າພວກເຂົາບໍ່ມີຫຍັງເລີຍ, ພວກເຮົາກໍໄດ້ຮັບຄຳຕອບຂອງຄຳຖາມທີ່ວ່າ, ໃນຖານະຜູ້ທີ່ຖືກເອີ້ນໃຫ້ເປັນທະຫານແຫ່ງຂ່າວປະເສີດ, ພວກເຮົາຕ້ອງມີຄວາມຄິດແບບໃດໃນການເຂົ້າຮ່ວມຂ່າວປະເສີດຂອງພະເຈົ້າໃນມື້ນີ້? 가지고 하나님 복음에 동참해야 될까? 예, 거기에 대한 답을 지금 확실하게 주고 계신 장면입니다. 자, 성경 ພວກເຮົາຕ້ອງບໍ່ພາດ ຫຼື ລືມວິທີທີ່ພະຄຳພີໄດ້ສັ່ງສອນພວກເຮົາໄວ້ຢ່າງຈະແຈ້ງ. 이 길들을 우리가 또 놓치거나 잊어버려서는 안 되겠죠. 여호수아서 ຂໍໃຫ້ພວກເຮົາມາເບິ່ງໃນໂຢຊວຍບົດທີ 6 ຂໍ້ທີ 1. ດັ່ງທີ່ພວກເຮົາຮູ້ດີແລ້ວວ່າ ນີ້ແມ່ນບ່ອນທີ່ພະເຈົ້າໄດ້ຊົງປະທານໄຊຊະນະໃຫ້ຊາວອິດສະຣາເອນໃນການຍຶດຄອງເມືອງເຢຣິໂກ ໂດຍໃຫ້ໂຢຊວຍຢູ່ແຖວໜ້າ. 승리를 주시는 장면을 볼 수 있습니다. ບົດທີ 6 ຂໍ້ທີ 1. ປະຕູເມືອງເຢຣິໂກຖືກອັດໄວ້ຢ່າງແໜ້ນໜາ ແລະ ມີຄົນຍາມເພື່ອບໍ່ໃຫ້ຊາວອິດສະຣາເອນເຂົ້າໄປໄດ້. ບໍ່ມີໃຜເຂົ້າໄປໃນເມືອງ ຫຼື ອອກໄປນອກເມືອງໄດ້. 보라, ພະຜູ້ເປັນເຈົ້າໄດ້ບອກໂຢຊວຍວ່າ, ເຮົາພວມມອບເມືອງເຢຣິໂກ ແລະ ກະສັດໃນເມືອງນີ້, ຕະຫຼອດທັງທະຫານທີ່ເກັ່ງກ້າໄວ້ໃນກຳມືເຈົ້າ. ເຈົ້າພ້ອມທະຫານຂອງເຈົ້າຕ້ອງຍ່າງອ້ອມເມືອງນີ້ມື້ລະເທື່ອພາຍໃນຫົກມື້. ຈົ່ງໃຫ້ປະໂລຫິດເຈັດຄົນຖືແກະຜູ້ລະອັນຍ່າງອອກໜ້າຮີບຄຳໝັ້ນສັນຍາ. ໃນມື້ທີເຈັດເຈົ້າ ແລະ ພວກທະຫານຂອງເຈົ້າຕ້ອງຍ່າງອ້ອມເມືອງເຈັດຮອບ, ໂດຍໃຫ້ມີພວກປະໂລຫິດເປົ່າແກະນຳໜ້າ. ເມື່ອໄດ້ຍິນສຽງແກະດັງຂຶ້ນເປັນສຽງຍາວໆ, ໃຫ້ຜູ້ຊາຍທຸກໆຄົນພາກັນຮ້ອງຂຶ້ນສຽງດັງໆ ແລະ ກຳແພງເມືອງກໍຈະເຈື່ອນລົງ. ແລ້ວໃຫ້ກອງທັບທັງໝົດບຸກເຂົ້າໄປໃນຕົວເມືອງທັນທີ. 그리하면 그 성벽이 무너져 내리리니 백성은 각기 앞으로 올라갈지니라 하시더라 하고 있습니다. ພະເຈົ້າໄດ້ຊົງສັ່ງພວກເຂົາໃຫ້ຕໍ່ສູ້ໃນການສູ້ຮົບທີ່ເບິ່ງຄືວ່າບໍ່ແມ່ນການສູ້ຮົບເລີຍ, ບໍ່ວ່າຈະເປັນທາງຝ່າຍຈິດວິນຍານ ຫຼື ທາງຝ່າຍຮ່າງກາຍກໍຕາມ. ເຈົ້າພ້ອມທະຫານຂອງເຈົ້າຕ້ອງຍ່າງອ້ອມເມືອງນີ້ມື້ລະເທື່ອ. ໃນມື້ທີເຈັດເຈົ້າ ແລະ ພວກທະຫານຂອງເຈົ້າຕ້ອງຍ່າງອ້ອມເມືອງເຈັດຮອບ. ເມື່ອໄດ້ຍິນສຽງແກະດັງຂຶ້ນເປັນສຽງຍາວໆ, ໃຫ້ຜູ້ຊາຍທຸກໆຄົນພາກັນຮ້ອງຂຶ້ນສຽງດັງໆ. ບໍ່ຈຳເປັນຕ້ອງມີກອງທັບຢູ່ໃນສະຖານທີ່ນັ້ນ. ການສູ້ຮົບຄວນຈະເກີດຂຶ້ນ, ແຕ່ເບິ່ງຄືວ່າບໍ່ມີຮ່ອງຮອຍຂອງການສູ້ຮົບເລີຍ. ພະເຈົ້າໄດ້ຊົງປະທານກົນລະຍຸດດັ່ງກ່າວໃຫ້ພວກເຂົາ. 그 모습을 하나님께서 전략으로 지시를 했습니다. ໃນສະຖານະການນີ້, ກອງທັບຂອງໂຢຊວຍໄດ້ປະຕິບັດຕາມພະຄຳຂອງພະເຈົ້າຢ່າງແທ້ຈິງ ແລະ ປະຕິບັດຕາມພະຄຳດ້ວຍຄວາມເຊື່ອຟັງ. ບັດນີ້ຂໍໃຫ້ເຮົາມາເບິ່ງໃນຂໍ້ທີ 15 ເພື່ອເບິ່ງຜົນຂອງການເຊື່ອຟັງຂອງພວກເຂົາ. ຂໍໃຫ້ໄປຕໍ່ໃນຂໍ້ທີ 15. ແຕ່ໃນມື້ທີເຈັດ ພວກເຂົາໄດ້ລຸກຂຶ້ນແຕ່ເດິກໆ ແລະ ໄດ້ຍ່າງອ້ອມເມືອງເຈັດຮອບ ຕາມລະບຽບເກົ່າ, ມີພຽງມື້ດຽວເທົ່ານັ້ນທີ່ພວກເຂົາໄດ້ຍ່າງອ້ອມເມືອງເຈັດຮອບ. ພໍຮອດຮອບທີເຈັດ ເມື່ອພວກປະໂລຫິດກຳລັງຈະເປົ່າແກະຂຶ້ນ, ໂຢຊວຍໄດ້ສັ່ງຄົນຂອງຕົນໃຫ້ຮ້ອງຂຶ້ນ ແລະ ເພິ່ນກ່າວວ່າ, ພະຜູ້ເປັນເຈົ້າໄດ້ມອບເມືອງນີ້ໃຫ້ພວກເຈົ້າແລ້ວ. ຈົ່ງທຳລາຍເມືອງ ແລະ ທຸກສິ່ງໃນເມືອງນີ້ໃຫ້ຈົນກ້ຽງ ເພື່ອເປັນການຖວາຍບູຊາແກ່ພະຜູ້ເປັນເຈົ້າ, ແຕ່ໃຫ້ໄວ້ຊີວິດນາງລາຮາບຍິງໂສເພນີ ພ້ອມກັບທຸກຄົນທີ່ຢູ່ໃນເຮືອນຂອງນາງ, ພ້ອມກັບທຸກຄົນທີ່ຢູ່ໃນເຮືອນຂອງນາງ, ເພາະນາງໄດ້ເຊື່ອງສອດແນມສອງຄົນຂອງພວກເຮົາໄວ້. ຂໍໃຫ້ລອງເບິ່ງນຳກັນເຖິງສິ່ງທີ່ເກີດຂຶ້ນຫຼັງຈາກນີ້ໃນຂໍ້ທີ 20. ດັ່ງນັ້ນ ພວກປະໂລຫິດຈຶ່ງໄດ້ເປົ່າແກະ ແລະ ພໍຄົນຂອງໂຢຊວຍໄດ້ຍິນສຽງແກະ, ພວກເຂົາກໍພາກັນຮ້ອງຂຶ້ນເລັວເສິກດ້ວຍສຽງດັງ ແລະ ກຳແພງເມືອງກໍເຈື່ອນລົງ. ແລ້ວກອງທະຫານທັງໝົດກໍໄດ້ມຸ່ງໜ້າຂຶ້ນໄປຍັງເນີນພູ ແລະ ຍຶດຄອງເມືອງທັນທີ. ເມືອງເຢຣິໂກ ເຊິ່ງເປັນເມືອງທຳອິດຂອງການາອານ, ເຊິ່ງເບິ່ງຄືວ່າເປັນປ້ອມປ້ອງກັນທີ່ແຂງແກ່ນ, ແຕ່ຫຼັງຈາກປະຊາຊົນອິດສະຣາເອນໄດ້ຍ່າງອ້ອມເມືອງນັ້ນມື້ລະເທື່ອເປັນເວລາຫົກມື້ ແລະ ເຈັດເທື່ອໃນມື້ທີເຈັດ, ສິ່ງທີ່ພວກເຂົາເຮັດແມ່ນພຽງແຕ່ໂຫ່ຮ້ອງ ແລະ ໃນເວລານັ້ນເອງ, ກຳແພງເມືອງເຢຣິໂກທີ່ແຂງແກ່ນກໍພັງທະລາຍລົງ. ໃນທີ່ນີ້, ພະເຈົ້າໄດ້ຊົງຕ້ອງການຄວາມເຊື່ອຈາກກອງທັບຂອງໂຢຊວຍເຊັ່ນກັນ. ພວກເຮົາສາມາດເອົາຊະນະໄດ້ດ້ວຍວິທີນີ້ແທ້ບໍ່? ພວກເຮົາສາມາດເອົາຊະນະການສູ້ຮົບດ້ວຍວິທີນີ້ໄດ້ບໍ່? ຂໍໃຫ້ຄິດກ່ຽວກັບກົນລະຍຸດຂອງສົງຄາມນຳກັນ. ວິທີທີ່ພະເຈົ້າໄດ້ຊົງໃຊ້ກັບກອງທັບຂອງກິເດໂອນ ແລະ ວິທີທີ່ພະອົງຊົງໃຊ້ກັບກອງທັບຂອງໂຢຊວຍທີ່ເມືອງເຢຣິໂກ ແມ່ນເໜືອກວ່າເຫດຜົນຂອງມະນຸດທົ່ວໄປຢ່າງສິ້ນເຊີງ. ວິທີເຫຼົ່ານັ້ນແມ່ນວິທີທີ່ເກີນກວ່າສາມັນສຳນຶກຫຼາຍ. ດັ່ງນັ້ນ, ພວກເຮົາຈຳເປັນຕ້ອງເອົາໃຈໃສ່ໃນຄວາມຈິງທີ່ວ່າ ຕະຫຼອດທຸກຍຸກທຸກສະໄໝ, ພະເຈົ້າໄດ້ຊົງນຳພາກອງທັບອິດສະຣາເອນໃນວິທີທີ່ເໜືອກວ່າຄວາມເຂົ້າໃຈຂອງມະນຸດ. ແລ້ວຄຳຮ້ອງຂໍ ແລະ ຄຳສັ່ງແບບໃດທີ່ພະເຈົ້າຊົງໃຫ້ແກ່ກອງທັບຝ່າຍຈິດວິນຍານຂອງພະອົງໃນສະໄໝນີ້? ໃນສະໄໝນີ້, ຖ້າພວກເຮົາກະທຳດ້ວຍຄວາມເຊື່ອເໝືອນດັ່ງໂຢຊວຍ ແລະ ກິເດໂອນ ໂດຍປະຕິບັດຕາມຄຳສັ່ງຂອງພະເຈົ້າ, ຈະມີຫຍັງເກີດຂຶ້ນ? ທຸກສິ່ງຈະສຳເລັດຕາມພະຄຳຂອງພະເຈົ້າຢ່າງແນ່ນອນ. ຢ່າງໃດກໍຕາມ, ພວກເຮົາມັກມີແນວໂນ້ມທີ່ຈະມຸ່ງເນັ້ນໃສ່ສະຖານະການຕ່າງໆ. ພວກເຮົາມັກຈະເບິ່ງທີ່ສະຖານະການ, ກວດສອບເງື່ອນໄຂຂອງຕົນເອງ, ສັງເກດເບິ່ງສິ່ງອ້ອມຂ້າງ ແລະ ພິຈາລະນາເບິ່ງຄວາມຄິດເຫັນຂອງຄົນອື່ນ. ກອງທັບຂອງພະເຈົ້າແມ່ນກອງທັບທີ່ກ້າວໄປຂ້າງໜ້າດ້ວຍຄວາມເຊື່ອໃນພະເຈົ້າ, ຖືກຕ້ອງບໍ່? ເມື່ອພວກເຮົາເຮັດເຊັ່ນນັ້ນ, ພະເຈົ້າຈະຊົງປະທານຜົນໄດ້ຮັບທີ່ພະອົງໄດ້ຊົງສັນຍາໄວ້ ແລະ ກຳນົດໄວ້ລ່ວງໜ້າແກ່ພວກເຮົາຢ່າງແນ່ນອນ. ຢ່າງໃດກໍຕາມ, ພວກເຮົາມັກກັງວົນກ່ຽວກັບຫຼາຍສິ່ງຫຼາຍຢ່າງຈົນກວ່າພວກເຮົາຈະເຮັດວຽກສຳເລັດ. ເນື່ອງຈາກຄວາມຄິດຂອງມະນຸດ, ວິທີການຂອງມະນຸດ ແລະ ຄວາມກັງວົນຂອງມະນຸດຍັງຄົງເຕັມຢູ່ໃນຈິດໃຈ, ພວກເຂົາຈຶ່ງຖືກບອກວ່າ, ເຈົ້າບໍ່ມີຄຸນສົມບັດ, ສະນັ້ນຈົ່ງກັບຄືນເມືອບ້ານເກີດຂອງເຈົ້າສາ, ແລະ 22,000 ຄົນໃນພວກເຂົາໄດ້ຖືກສົ່ງກັບຄືນ. ໃນຈຳນວນທະຫານທີ່ຍັງເຫຼືອ 10,000 ຄົນ, ມີ 9,700 ຄົນໄດ້ກັບຄືນເມືອບ້ານເກີດຂອງພວກເຂົາ ແລະ ພະເຈົ້າໄດ້ຊົງໃຊ້ພຽງແຕ່ 300 ຄົນເພື່ອໃຫ້ບັນລຸໄຊຊະນະ. ສິ່ງນີ້ສະແດງໃຫ້ເຫັນວ່າພະເຈົ້າໄດ້ຊົງດຳເນີນວຽກງານຂ່າວປະເສີດຂອງພະອົງຜ່ານກອງທັບແຫ່ງຄວາມເຊື່ອແຫ່ງສະຫວັນມາໂດຍຕະຫຼອດ, ໂດຍບໍ່ຄຳນຶງວ່າຈຳນວນຜູ້ທີ່ມີຄວາມເຊື່ອຈະມີຫຼາຍຫຼືໜ້ອຍ. 당신의 복음의 역사를 진행하시고 이끌어가셨다는 사실을 확인해 볼 수가 있는 것입니다. ແລ້ວພະເຈົ້າໄດ້ຊົງປະທານຄຳສັ່ງຫຍັງໃຫ້ແກ່ກອງທັບແຫ່ງຂ່າວປະເສີດໃນສະໄໝພະວິນຍານບໍລິສຸດ? 어떤 분부의 말씀을 주셨는가? 마태복음 ຂໍໃຫ້ເຮົາມາເບິ່ງໃນຂ່າວປະເສີດຂອງມັດທາຍ. ມັດທາຍບົດທີ 24. ຂໍໃຫ້ເຮົາມາເບິ່ງໃນມັດທາຍບົດທີ 24 ຂໍ້ທີ 13. ແຕ່ຜູ້ໃດກໍຕາມທີ່ທົນໄດ້ຈົນເຖິງທີ່ສຸດຈະໄດ້ພົ້ນ. ຂ່າວປະເສີດເລື່ອງອານາຈັກສະຫວັນຈະມີການປະກາດໄປທຸກບ່ອນທົ່ວໂລກ ເພື່ອເປັນພະຍານຢືນຢັນໃຫ້ມະນຸດທຸກຊາດຮູ້, ແລ້ວຈະເກີດຫຍັງຂຶ້ນ? ອະວະສານກໍຈະມາເຖິງ. 예수님께서 복음 군대에게 이런 ພະເຢຊູຊົງເປີດເຜີຍກ່ຽວກັບຈຸດຈົບນີ້ແກ່ກອງທັບແຫ່ງຂ່າວປະເສີດຂອງພະອົງກ່ອນແລ້ວ. ຂ່າວປະເສີດເລື່ອງອານາຈັກສະຫວັນຈະມີການປະກາດໄປທຸກບ່ອນທົ່ວໂລກຢ່າງແນ່ນອນ ແລະ ວຽກງານແຫ່ງຂ່າວປະເສີດກໍຈະສິ້ນສຸດລົງ. ຂໍໃຫ້ເຮົາໄປຕໍ່ໃນບົດທີ 28 ໃນປຶ້ມມັດທາຍເຫຼັ້ມດຽວກັນນີ້, ຂໍໃຫ້ເຮົາມາເບິ່ງໃນບົດທີ 28 ຂໍ້ທີ 18. ພະເຢຊູໄດ້ຫຍັບເຂົ້າມາໃກ້ພວກເຂົາ ແລະ ກ່າວວ່າ, ສິດອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກຖືກມອບໃຫ້ເຮົາແລ້ວ. ດັ່ງນັ້ນ ຈົ່ງໄປທົ່ວໂລກສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ພະເຢຊູຜູ້ບັນຊາການກອງທັບແຫ່ງຂ່າວປະເສີດແຫ່ງສະຫວັນໄດ້ຊົງກ່າວວ່າ, ຂ່າວປະເສີດນີ້ຈະຖືກປະກາດໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກຢ່າງແນ່ນອນ, ແລະ ພະອົງໄດ້ຊົງສັ່ງສອນວິທີການໃຫ້ແກ່ພວກເຮົາຢ່າງຈະແຈ້ງວ່າ, ຈົ່ງສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ. ດັ່ງທີ່ພະເຈົ້າໄດ້ຊົງບອກໂຢຊວຍໃຫ້ຍ່າງອ້ອມເມືອງເຢຣິໂກໜຶ່ງຮອບເປັນເວລາຫົກມື້ ແລະ ຍ່າງອ້ອມເມືອງເຈັດຮອບໃນມື້ທີເຈັດ, ບັດນີ້ພະເຈົ້າຊົງກຳລັງສະແດງໃຫ້ພວກເຮົາເຫັນວິທີການປະຕິບັດຕາມຄຳສັ່ງຂອງພະອົງ. ພວກເຮົາຄວນເຮັດແນວໃດກັບທຸກຊົນຊາດ? ດັ່ງນັ້ນ ຈົ່ງໄປທົ່ວໂລກສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ດັ່ງທີ່ໄດ້ບັນທຶກໄວ້ໃນມັດທາຍບົດທີ 24, ເມື່ອສິ່ງນີ້ເກີດຂຶ້ນ, ການປະກາດຂ່າວປະເສີດແຫ່ງອານາຈັກສະຫວັນຈະສຳເລັດ. ບໍ່ວ່າຈະເປັນກອງທັບຂອງໂຢຊວຍ ຫຼື ກອງທັບຂອງກິເດໂອນ, ພວກເຂົາກໍໄດ້ດຳເນີນໄປຕາມທີ່ພະເຈົ້າໄດ້ຊົງກ່າວໄວ້. ແລ້ວມີຫຍັງໄດ້ເກີດຂຶ້ນ? ພວກເຂົາໄດ້ຮັບຜົນທຸກຢ່າງກົງຕາມທີ່ພະເຈົ້າໄດ້ຊົງສັນຍາໄວ້ທຸກປະການ. ແລ້ວກອງທັບແຫ່ງຂ່າວປະເສີດຂອງພະເຈົ້າໃນປັດຈຸບັນນີ້ເປັນແນວໃດ? ພວກເຮົາຄວນເຊື່ອວ່າພະເຈົ້າຈະຊົງເຮັດໃຫ້ທຸກສິ່ງສຳເລັດຕາມທີ່ພະອົງໄດ້ຊົງກ່າວໄວ້ ແລະ ຈະຊົງເຮັດໃຫ້ຂ່າວປະເສີດສຳເລັດ, ບໍ່ແມ່ນບໍ? ພະເຈົ້າໄດ້ຊົງປະທານພະຄຳແກ່ພວກເຮົາວ່າ, ຂ່າວປະເສີດເລື່ອງອານາຈັກສະຫວັນຈະມີການປະກາດໄປທຸກບ່ອນທົ່ວໂລກ. ແລະ ຈົນກວ່າວຽກງານນັ້ນຈະສຳເລັດຢ່າງສົມບູນ, ພະອົງໄດ້ຊົງກ່າວວ່າພະອົງຈະຊົງເຮັດຫຍັງເພື່ອພວກເຮົາ? ເມື່ອພວກເຮົາເບິ່ງໃນເອຊາຍາບົດທີ 41 ພະອົງໄດ້ຊົງກ່າວວ່າ, ເຮົາຈະຊ່ວຍເຈົ້າ, ບໍ່ແມ່ນບໍ? ພວກເຮົາເປັນທະຫານແຫ່ງຂ່າວປະເສີດແຫ່ງອານາຈັກຂອງພະເຈົ້າ, ພະເຈົ້າເອງຊົງນຳພາພວກເຮົາ ແລະ ຊ່ວຍເຫຼືອພວກເຮົາ. 복음 군대요 군사들이 바로 오늘날 우리들입니다. ຢ່າງໃດກໍຕາມ, ຈະເປັນແນວໃດຖ້າຄວາມສົງໄສເກີດຂຶ້ນໃນຕົວພວກເຮົາ ແລະ ພວກເຮົາຂາດຄວາມກ້າຫານທີ່ຈະພະຍາຍາມ, ເພາະພວກເຮົາບໍ່ມີຄວາມເຊື່ອ? ພະເຈົ້າຈະຊົງກ່າວຫຍັງກັບພວກເຮົາ? ຈົ່ງກັບບ້ານ, ຈົ່ງກັບເມືອບ້ານເກີດເມືອງນອນຂອງເຈົ້າ. ບໍ່ວ່າຈະເປັນກອງທັບຂອງໂຢຊວຍ ຫຼື ກອງທັບຂອງກິເດໂອນ, ກອງທັບແຫ່ງຂ່າວປະເສີດທີ່ພະເຈົ້າຊົງເອີ້ນ ແລະ ມອບໝາຍພາລະກິດໃຫ້ຈະຕ້ອງມີຄວາມເຊື່ອ. ພວກເຮົາຕ້ອງເອົາໃຈໃສ່ຕໍ່ພະຄຳຂອງພະເຈົ້າທີ່ຊົງປະທານໃຫ້ແກ່ພວກເຮົາ ແລະ ມີຄວາມເຊື່ອໝັ້ນຢ່າງແທ້ຈິງວ່າວຽກງານນີ້ຈະສຳເລັດຢ່າງແນ່ນອນ ຕາມທີ່ພະເຈົ້າໄດ້ຊົງສັນຍາໄວ້. ນີ້ແມ່ນຂ່າວປະເສີດຂອງຄຣິສຕະຈັກຂອງພະເຈົ້າທີ່ພວກເຮົາຕ້ອງສຳເລັດ. 우리 하나님의 교회 복음입니다. ພວກເຮົາຍັງຕ້ອງເປັນດັ່ງນັກຮົບຂອງກິເດໂອນ ແລະ ກອງທັບຂອງໂຢຊວຍເຊັ່ນກັນ. ແທນທີ່ຈະຍຶດຖືຄວາມຄິດແບບງ່າຍໆວ່າ ພວກເຂົາໄດ້ຮັບໄຊຊະນະ ເພາະວ່າພະເຈົ້າໄດ້ຊົງກະທຳການອັດສະຈັນ, ພວກເຮົາຄວນຖາມຕົນເອງວ່າ ພະເຈົ້າໄດ້ຊົງນຳເອົາການອັດສະຈັນນັ້ນມາໂດຍວິທີໃດ? ບົດບາດຂອງພະເຈົ້າແມ່ນຫຍັງ ແລະ ບົດບາດຂອງທະຫານແມ່ນຫຍັງ? 하나님의 역할은 무엇이었고 그 군사들의 역할은 무엇이었는가? ເມື່ອພະເຈົ້າຊົງກ່າວວ່າ ໄປ, ພວກທະຫານກໍໄປ. ເມື່ອພະເຈົ້າຊົງກ່າວວ່າ ຈົ່ງສັ່ງສອນເຂົາໃຫ້ເປັນສາວົກຂອງເຮົາ, ພວກເຂົາກໍໄດ້ເຮັດໃຫ້ຜູ້ຄົນເປັນສາວົກ. ເມື່ອພະເຈົ້າຊົງກ່າວວ່າ, ຈົ່ງໃຫ້ຮັບບັບຕິດສະມາແກ່ຜູ້ຄົນ, ພວກເຂົາກໍໄດ້ໃຫ້ຮັບບັບຕິດສະມາແກ່ຜູ້ຄົນທັງຫຼາຍ. ແລະ ເມື່ອພະເຈົ້າຊົງກ່າວວ່າ, ຈົ່ງສັ່ງສອນພວກເຂົາໃນສິ່ງທີ່ເຮົາໄດ້ສັ່ງພວກເຈົ້າ, ພວກເຂົາກໍໄດ້ສັ່ງສອນຜູ້ຄົນ ແລະ ນຳພາໃຫ້ເຊື່ອຟັງ. ໃນຂະນະທີ່ພວກເຮົາກຳລັງເຮັດເຊັ່ນນັ້ນ, ຂ່າວປະເສີດນີ້ກຳລັງຖືກປະກາດໄປທົ່ວທຸກຊົນຊາດໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກໂດຍທີ່ບໍ່ຮູ້ຕົວ. ເຖິງແມ່ນວ່າພວກທ່ານບໍ່ໄດ້ສຳເລັດມັນ, ແຕ່ຄຣິສຕະຈັກໄດ້ຖືກສ້າງຕັ້ງຂຶ້ນໃນອຸຊວຍາ ແລະ ແມ່ນແຕ່ໃນສະຖານທີ່ທີ່ຫ່າງໄກສອກຫຼີກທີ່ທ່ານບໍ່ເຄີຍໄປ. ເມື່ອພະເຈົ້າຊົງກ່າວວ່າ, ເຮົາຈະເຮັດທຸກສິ່ງ, ສະນັ້ນຢ່າກັງວົນ, ພຽງແຕ່ຍ່າງອ້ອມເມືອງມື້ລະເທື່ອເປັນເວລາຫົກມື້ ແລະ ເຈັດເທື່ອໃນມື້ທີເຈັດ, ສິ່ງທີ່ພວກເຮົາຕ້ອງເຮັດ ແມ່ນພຽງແຕ່ປະຕິບັດຕາມຢ່າງທ່ຽງກົງ ຕາມທີ່ພະອົງຊົງກ່າວ. ແລ້ວຈະມີຫຍັງເກີດຂຶ້ນກັບຂ່າວປະເສີດ? ພະເຈົ້າບໍ່ໄດ້ຊົງສັນຍາລ່ວງໜ້າບໍວ່າຂ່າວປະເສີດນີ້ຈະຖືກປະກາດໄປທົ່ວໂລກ? ພວກເຮົາຕ້ອງປະກາດຂ່າວປະເສີດແຫ່ງຊີວິດທີ່ພະບິດາ ແລະ ພະມານດາໄດ້ຊົງສັ່ງສອນພວກເຮົາແກ່ທຸກຄົນ. ຈະເປັນແນວໃດຖ້າເພື່ອນບ້ານເວົ້າວ່າ, ເຈົ້າອາໄສຢູ່ເຮືອນຂ້າງໆ, ແຕ່ເຈົ້າບໍ່ເຄີຍປະກາດແກ່ຂ້ອຍເລີຍ? ເພື່ອທີ່ພວກເຮົາຈະບໍ່ໄດ້ຍິນຄຳຈົ່ມດັ່ງເຊັ່ນນັ້ນຈາກຜູ້ຄົນທີ່ຢູ່ອ້ອມຂ້າງພວກເຮົາ, ມັນເປັນໜ້າທີ່ຂອງພວກເຮົາທີ່ຈະປະກາດຂ່າວດີໃຫ້ແກ່ເພື່ອນບ້ານ, ຄົນຮູ້ຈັກ, ຍາດພີ່ນ້ອງ, ຄອບຄົວ, ໝູ່ເພື່ອນ ແລະ ເພື່ອນຮ່ວມງານ. ບາງຄົນໃນພວກເຂົາຈະຟັງ ແລະ ບາງຄົນຈະປະຕິເສດ. ແຕ່ຖ້າພວກເຮົາບໍ່ແຈ້ງໃຫ້ພວກເຂົາຮູ້, ປະຊາຊົນແຫ່ງສະຫວັນໃນທ່າມກາງພວກເຂົາຈະບໍ່ມີໂອກາດໄດ້ຮັບເອົາຄວາມຈິງ. ດັ່ງນັ້ນ, ພວກເຮົາຈຶ່ງຕ້ອງແຈ້ງໃຫ້ທຸກຄົນຮູ້. ຂໍຢ່າໄດ້ລືມພາລະກິດຂອງພວກເຮົາ. ພວກເຮົາເປັນທະຫານແຫ່ງຂ່າວປະເສີດແຫ່ງອານາຈັກຂອງພະເຈົ້າ. ພວກເຮົາຄວນເປັນຜູ້ໜຶ່ງທີ່ສາມາດຖວາຍຄວາມຂອບພະຄຸນແກ່ພະບິດາ ແລະ ພະມານດາແຫ່ງສະຫວັນເປັນໝື່ນຄັ້ງ ສຳລັບພະເມດຕາທີ່ຊົງອະນຸຍາດໃຫ້ພວກເຮົາເຂົ້າຮ່ວມໃນຮອຍບາດກ້າວອັນຍິ່ງໃຫຍ່ຂອງພະອົງ ແລະ ນຳຄວາມສຸກ ແລະ ສະຫງ່າລາສີມາສູ່ພະອົງດ້ວຍການເກີດມາກຜູ້ຮັບໃຊ້ແຫ່ງຂ່າວປະເສີດທີ່ງົດງາມ. ພະເຈົ້າບໍ່ໄດ້ຊົງພິຈາລະນາຄຸນສົມບັດອື່ນໆໃນເລື່ອງນີ້. ອີງຕາມພະຄຳພີ, ຄຸນສົມບັດທີ່ສຳຄັນທີ່ສຸດສຳລັບກອງທັບຂອງພະເຈົ້າແມ່ນຄວາມເຊື່ອ. ຂໍໃຫ້ພວກເຮົາກ້າວໄປຂ້າງໜ້າຢ່າງເຂັ້ມແຂງໃນທາງແຫ່ງຂ່າວປະເສີດດ້ວຍຄວາມເຊື່ອທີ່ວ່າທຸກສິ່ງທຸກຢ່າງຈະສຳເລັດຕາມພະຄຳຂອງພະເຈົ້າ. ຂ້າພະເຈົ້າຂໍຈົບຄຳເທດສະໜານີ້. ຂໍຂອບໃຈ.